ຫົກສອບ ສອງລອບ ບໍ່ໃສ່ເຮັດ ໃສ່ເທື່ອລະສາມ ເຫັນໄໝ ເພື່ອຊິຈູດ ຈູດແລ້ວກໍບໍ່ໃສ່ກໍຊິໄດ້ອອກເມືອພີ່ນ້ອງເອີຍ ເພາະວ່າ ເທື່ອສອງບໍ່ໂຕນີ້. ໂດຍ. ພີ່ນ້ອງເອີຍ ຕັດພາບມາ ຫຼືວ່າເປີດພາບມາອີກຄັ້ງ ເສັດເປັນທີ່ຮຽບຮ້ອຍ ບ່າວໄຊແປງນານ ຫຼືວ່າຂຸດນານໃຫ້ນ້ອງບຸດສະບາ ພີ່ນ້ອງເອີຍ. ນີ້ນ້ອງເພິ່ນກະຊາວດິນ ຫຼືວ່າ ແຕ່ວ່າຮຽບຮ້ອຍແລ້ວ ພີ່ນ້ອງເອີຍ. ບ່າວໄຊເຮັດກັບນ້ອງສອງຄົນມື້ນີ້ ນານນີ້ຄືຊິງາມຢູ່ດອກ ພີ່ນ້ອງເອີຍ ເພາະວ່າເປັນພິເສດເຮັດສອງຄົນ ຕື່ມກະເຮັດກັບ ພີ່ນ້ອງເອີຍ ເຮັດກັບໃຜ? ພີ່ນ້ອງ ກະເປັນຄລິບທີສອງ ພີ່ນ້ອງເອີຍ. ກ່ອນອື່ນກະກາບທັກທາຍສະບາຍດີເດີ ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ບໍ່ວ່າຈະເປັນພາຍໃນ ຫຼືວ່າຕ່າງປະເທດ ກະກາບທັກທາຍສະບາຍດີພີ່ນ້ອງ ເຂົ້າສູ່ຊ່ອງບ່າວໄຊ Channel ຄືເກົ່າຄືເດີມ ພີ່ນ້ອງເອີຍ. ໂອ້ຍ ມືດຳ. ເປັນຄລິບທີສອງ ພີ່ນ້ອງເອີຍ. ຄລິບນີ້ກະຊິຖ່າຍໄປເອົາແກບນຳ ພີ່ນ້ອງເອີຍ. ກະພໍດີເອົາແກບແລ້ວກະຈູດແກບ ກະບ່າວໄຊຈູດແລ້ວກະຊິໄດ້ອອກເມືອ ພີ່ນ້ອງເອີຍ. ອອກເມືອບ້ານພຸ້ນແຫຼະ ເພາະວ່າກະມາຖ່າຍນ້ອງເພິ່ນມື້ນີ້ ກະວ່າຊິພານ້ອງເພິ່ນໄປຫາຊ່ວຍຄົນ ແຕ່ວ່າບໍ່ໄດ້ໄປ ກະຊ່ວຍນ້ອງເພິ່ນເຮັດຂະໜານ ກະຊ່ວຍນ້ອງເພິ່ນຄືກັນ ພີ່ນ້ອງເອີຍ. ເພາະວ່ານ້ອງເພິ່ນກະເປັນຜູ້ເຮັດຂະໜານ. ສະບາຍດີເດີ. ມືດຳ ມືດຳ. ສະບາຍດີ ສະບາຍດີເດີ ສະບາຍດີ ສະບາຍດີເດີ ພໍ່ແມ່ພີ່ນ້ອງ FC ບໍ່ວ່າຊິຢູ່ຝັ່ງລາວຝັ່ງໄທ ຢູ່ພາຍໃນ ຫຼື ຕ່າງປະເທດ ກໍຂໍກາບທັກທາຍສະຫວັດດີ ສະບາຍດີອີກຄັ້ງເດີ. ໂອ້ຍ ເຫື່ອແຕກເຫື່ອແຕນພີ່ນ້ອງ. ຮ້ອນ. ຮ້ອນ. ໂດຍ. ໄດ້ສາມນານມື້ນີ້ພີ່ນ້ອງເອີຍ. ສາມນານເບົາ ໆ. ຂຸດ ດຽວຊິຖ່າຍຕອນທີ່ວ່າປູກພຸ້ນອີກ ຫຼືວ່າອັບເດດອີກພີ່ນ້ອງ ອັບເດດຜົນຜະລິດ. ແຕ່ຕອນນີ້ຍັງເລີ່ມຕົ້ນ ເລີ່ມຂຸດພີ່ນ້ອງເອີຍ ເລີ່ມຂຸດ ເລີ່ມແປງຂະໜານ ໃຫ້ມັນງົກມັນງາມ ສຳບາຍປູກເນາະນ້ອງເນາະ. ໂດຍ. ຈັກໜ້ອຍພຸ້ນແຫຼະພີ່ນ້ອງເອີຍ ໄປເອົາແກບປະມານຕາເວັນ ຫຼືວ່າຈັກໜ້ອຍນີ້ເນາະ. ໂດຍ. ຫຼືວ່າຕາເວັນ ຕອນນີ້ມັນບໍ່ຮອດປານໃດບໍ່? ຮອດ. ເອົາຈັກສອບກະວ່າ? ຫົກ ໃສ່ນານລະສອງສອບ ຫົກ ຫຼື ຫ້າສອບ. ຫົກ. ໂດຍ. ຫົກ ຫຼື ຫ້າສອບ ຄາວດຽວເນາະ. ຄາວດຽວ. ດຽວໄປເອົາແກບຈັກໜ້ອຍ ເພາະວ່າຮຽບຮ້ອຍແລ້ວແປງເນາະ. ໂດຍ. ມີແຕ່ເອົາແກບມາຖອກ ແລ້ວກະຈູດເລີຍບໍ່ນ້ອງ? ໂດຍ ຈູດເລີຍ. ຈູດ ຈູດເລີຍພີ່ນ້ອງເອີຍ. ພໍດີເສັດ ຖ້າຈູດແລ້ວກໍຖືວ່າແລ້ວ ມີແຕ່ຖ້າບົງເລີຍເນາະ. ຖ້າປູກເລີຍ. ຖ້າປູກເລີຍ. ໂດຍ. ຖ້າປູກ ຊື້ໃນຜັກມານີ້. ໂດຍ. ຊື້ໃນຜັກ ແລ້ວກະຜັກບົວ. ຊື້ໃນຜັກ ຜັກບົວພີ່ນ້ອງເອີຍ ປູກ ຫຼືວ່າຜັກທີ່ວ່າ ຜັກກາດ ຜັກຫຍັງນີ້ ພໍໄດ້ກິນເນາະ. ນ້ອງຊິປູກຜັກກວາງຕຸ້ງ. ຜັກກວາງຕຸ້ງ. ໂດຍ. ໂຕແບບ ໂຕແບບມັນໃຫຍ່ສ່ຳນີ້ ແບບມັນເປັນຄືອັນນັ້ນ ເປັນກີບ ເປັນກີບຫັ້ນນະ ຜັກກວາງຕຸ້ງ. ຜັກກວາງຕຸ້ງ ເອົາມາກິນ. ໂດຍ. ຄືຊິແຊບເນາະ. ເພາະວ່າເຄີຍປູກປີກາຍຫັ້ນເປັນ ແຕ່ປີນີ້ຍັງບໍ່ຮູ້ ຍັງບໍ່ທັນໄດ້ລອງ. ກຳລັງວ່າຊິລອງປູກໃສ່ໂຕນີ້ເບິ່ງ ບາງທີມັນໄດ້. ວາງແຜນແລ້ວບໍ່ ວ່ານານໃດຊິປູກ ນານໃດຊິບົງ? ຍັງ. ຍັງ. ໂຕນີ້ແຕ່ວ່າຊິປູກຜັກບົວ. ແຕ່ວ່າທາງແຄມນີ້ປູກຜັກບົວຊະ ບ່າວໄຊວ່າ. ໂດຍ. ເພາະວ່າສຳບາຍ ປູກຜັກບົວ ເພາະວ່າເຮົາບໍ່ໄດ້ ຊິວ່າລວມແລ້ວກໍເຮົາຍ່າງເຂົ້າມາປຶບ ມັນຜັກບົວນີ້ມັນບໍ່ຄ່ອຍໄດ້ເກັບເນາະ. ໂດຍ. ເພາະວ່າຜັກ ຄັນພົງຜັກນີ້ຄືຊິໄດ້ເກັບຢູ່. ປູກຜັກບົວແລ້ວກະ ຫວ່ານໃນຜັກໃສ່ຢູ່ໃນຫັ້ນ. ຖ້າວ່າໂຕນີ້ ຖ້າມີຜັກຫອມປົ່ນ ກໍຊິປູກຜັກຫອມປົ່ນເຄິ່ງໜຶ່ງ ແລ້ວກໍໄວ້ບົງຜັກ. ນີ້ຊິໄວ້ບົງຜັກ ແຕ່ ມາຊ່ວຍນ້ອງເພິ່ນເປັນທີ່ຮຽບຮ້ອຍມື້ນີ້. ບໍ່ທັນໄດ້ອອກໄປທາງໃດພີ່ນ້ອງເອີຍ. ມື້ອື່ນກະບາງທີກະເຂົ້າມາອັບເດດນ້ອງ ທີ່ບໍ່ໄດ້ໄປໃສເນາະ. ມື້ອື່ນໄປໃສ ຟັງເບິ່ງມື້ອື່ນ ຟັງເບິ່ງ. ໂດຍ ຈັກໜ່ອຍກະໄປເອົາແກບກັບນ້ອງເພິ່ນພີ່ນ້ອງ ກະຊິຖ່າຍຢູ່ ຖ່າຍມາແລ້ວ ໂຮງສີໄປຂໍເຂົາບໍ່? ໂດຍ ໄປຂໍ ເຂົາກໍໃຫ້ຢູ່ບໍ່? ໃຫ້ ເຮົາຂໍແບບບໍ່ໄດ້ຂໍຫຼາຍ. ເຮົາຂໍປະມານຫ້າຫົກສອບນີ້ເຂົາກໍໃຫ້. ຖ້າຂໍເປັນ 20 30 ສອບແລ້ວເຂົາກໍຊິບໍ່ໃຫ້. ນີ້ກໍຕາເວັນພໍດີ 4-5 ໂມງ ພໍດີເອົາແກບແລ້ວ ເອົາມາແກບ ກໍຈູດກັບນ້ອງເພິ່ນ ກໍແລ້ວຈຶ່ງອອກເມືອເນາະ. ໂດຍ ສາຍຊິອອກເມືອ ຄ່ຳມືດ ເມືອຄ່ຳບໍ່ໄດ້ນະ. ດີໃຈແຫຼະ ໄດ້ມາຊ່ອຍມື້ນີ້. ຄັນບໍ່ຄົນດຽວ ໂອ້ ໜັກ ສາມນ້ຳມັນໜັກ ຕົວຂຸດ. ໜັກຂຸດເນາະ. ໂດຍ ກວ່າຊິແລ້ວ ກໍມີສອງຄົນກໍຍັງພັກຜ່ອນຈົ້າ. ພີ່ນ້ອງເອີຍ ຖ້າມີໂອກາດອີກ ເພາະວ່າມື້ຄືນນີ້ກໍມ່ວນເຕີບ ໄລຟ໌ສົດ ພໍໄດ້ຍິ້ມໄດ້ຫົວ. ໂດຍ ຖ້າມີໂອກາດນີ້ກໍຊິໄລຟ໌ສົດເນາະນ້ອງເນາະ. ໂດຍ ໄລຟ໌ສົດໃຫ້ພໍ່ແມ່ພີ່ນ້ອງເພິ່ນໄດ້ເຂົ້າເບິ່ງ. ພໍ່ແມ່ເພິ່ນກໍແບບຄອມເມັນນຳເຮົາດີໆນະ ແບບມັນດີ. ພໍໄດ້ຫົວນຳພວກເພິ່ນ. ພໍ່ແມ່ເພິ່ນກໍຮັກເພິ່ນແພງເຮົາເນາະ. ໂດຍ ເຮົາຮູ້ສຶກວ່າດີໃຈພີ່ນ້ອງ ທີ່ໄດ້ໄປເຂົ້າໃນໄລຟ໌ ບໍ່ເຄີຍໄລຟ໌. ແບບນ້ອງບຸດສະບາຮູ້ສຶກແບບຕື່ນເຕັ້ນ ແບບຈັ່ງໃດກໍບໍ່ຮູ້ ຈົນເວົ້າ ບາງທີກໍເວົ້າກັບໜ້າກັບຫຼັງ ບາງທີກໍເວົ້າເປັນພາສາໄທອີ່ຫຍັງກໍມີ. ຕື່ນເຕັ້ນເນາະ. ໂດຍ ໂອເຄ ມີແຕ່ຈັ່ງຊັ້ນ ອອກຈັກໜ່ອຍ. ໂດຍ ອອກໄປເອົາແກບພີ່ນ້ອງ ຊິໄປເປີດພາບຢູ່ພຸ້ນແຫຼະ ບ່ອນທີ່ວ່າໄປເອົາແກບພຸ້ນ ໄປ. ດຽວໄປເປີດພາບບ່ອນວ່າເອົາແກບພຸ້ນລະ ໂຮງສີພຸ້ນແຫຼະພີ່ນ້ອງ ກໍບໍ່ໄກແຕ່ວ່າເນາະ. ໂດຍ ບໍ່ໄກ. ໄປພີ່ນ້ອງ ພີ່ນ້ອງ ຕັດພາບມາອີກທີບັດນີ້ ເດ້ ມາຢູ່ທີ່ໂຮງສີພີ່ນ້ອງເອີຍ ເອົາແກບເພື່ອຊິໄປຈູດ ນ້ອງເພິ່ນເອົາກ່ອນ ມາໃສ່ຄາ ພີ່ນ້ອງ ຈັບກ້ອງ ໄປ ໄປຊ່ວຍນ້ອງເພິ່ນເລີຍ. ເຕັມບໍ່ນີ້? ຍັງ. ງາມເນາະ ແກບນີ້ເນາະ. ໂດຍ ໂອ້ ຈູດໃໝ່ດີແລ້ວນີ້ນ້ອງ. ຢືມເສື້ອນ້ອງເພິ່ນພີ່ນ້ອງເອີຍ ວ່າບໍ່ໃສ່ ເສື້ອໂຕນັ້ນມັນອີ່ຫຍັງ ມັນໃຫຍ່ໂພດ. ຫຶ? ເປັນແລ້ວສະບາຍ. ເອົາຂຶ້ນອີກ. ມັນມີໂຕນີ້ໃຫ້ຫາຍຄັກຢູ່ດອກ ມັນມີແບບໂໝດຫາຍເຂົ້າ ວ່າມີແບບໂໝດຫາຍເຂົ້າ. ຂຶ້ນຫາຍໄປໝົດເລີຍ. ແປັບດຽວ. ເພາະວ່າແກບມັນງາມແຮງ ແກບຄືແບບເພິ່ງຕີໃໝ່ໆນີ້ເນາະ. ແນວມັດກະຕອກເອົາ. ເພິ່ນຂາຍບໍ່ ຫຼືວ່າຂໍເອົາບໍ່? ຫຼືວ່າເພິ່ນຂາຍ? ມັນແຫ້ງແລ້ວນີ້ ມັນບໍ່ໜັກ ເບົາໆ ເອົາແຫຼະ. ເອົາອອກອີກ ເອົາອອກ ເອົາອອກ ມັນບໍ່ເອົາ ມັນບໍ່ທັນ. ໂອເຄ ຈູດນີ້ຄືຊິໄໝ້ງ່າຍຢູ່ ເພາະວ່າມັນແຫ້ງນີ້ເນາະ. ສີໃໝ່ໆນັ້ນ. ມື້ນີ້ເຮັດຄະນານໝົດມື້ ພີ່ນ້ອງເອີຍ ຈັກເອົາແກບ ຈັກຊິໄດ້ໃຈນ້ອງເພິ່ນຫຼືບໍ່ ຈັກເອົາແກບ ຈັກຂຸດ ພີ່ນ້ອງ ມື້ນີ້ເຕັມທີ່ເລີຍ ແບບບໍ່ທັນເມືອເຮືອນເລີຍ. ເອົາ ໃສ່ອີກ. ພໍ ຈັບກ້ອງ. ຮຽບຮ້ອຍ ເສັດສົມບູນ ພີ່ນ້ອງເອີຍ. ໄປ ດຽວໄປພໍ້ກັນຕອນທີ່ວ່າເອົາລົງ ຫຼືວ່າຕອນຖອກພຸ້ນ ພີ່ນ້ອງເອີຍ. ເພາະວ່າຖ້າຄົນເມືອກະໃສ່ລົດຈັກມັນກະຍາກຊິຖ່າຍເນາະນ້ອງເນາະ. ໃສ່ລົດຈັກຕໍ່ສາຍນີ້ ເອົາອອກໄປຫັ້ນ ພີ່ນ້ອງເອີຍ. ນີ້ ພຸ້ນແຫຼະ ໄປຫາເຮືອນນ້ອງເພິ່ນ ມີແຕ່ຊິຖ່າຍຕອນທີ່ວ່າຂົນແລ້ວ ມີແຕ່ຊິໂຈມໄປຈູດເລີຍເນາະນ້ອງເນາະ. ໂດຍ ໂອເຄ ໄປ. ອ່ະ ພີ່ນ້ອງ ມາຮອດເປັນທີ່ຮຽບຮ້ອຍ ພີ່ນ້ອງເອີຍ. ຫົກສອບ ສອງລອບ ບໍ່ໃສ່ເຮັດ ໃສ່ເທື່ອລະສາມ ພີ່ນ້ອງເອີຍ ເພື່ອຊິຈູດ. ຈູດແລ້ວກໍບໍ່ໃສ່ກໍຊິໄດ້ອອກເມືອ ພີ່ນ້ອງເອີຍ ເພາະວ່າຕາເວັນກໍຕົກດິນແລ້ວ ພີ່ນ້ອງເອີຍ. ດິນຕົກດິນແລ້ວ. ເອົ້າ ຈັບກ້ອງ ຄ່ຳແລ້ວນີ້. ດຽວບໍ່ໃສ່ຊິຍົກຖອກເອົາ. ນານລະຈັກສອບຊິຖອກນີ້? ໃສ່ ເພາະວ່າມີຢູ່ນີ້ມັນເປັນອັນນັ້ນ ໃສ່ນານລະສອບໜຶ່ງ. ນານລະສອບ. ໂດຍ. ນີ້ບໍ່? ໃສ່ແກບເນາະ. ໃສ່ຫຼາຍ ໃສ່ຫຼາຍ ເພື່ອມັນອັນນັ້ນ. ງາມໂພດບໍ່? ຫຍັງ? ເພາະວ່າອ້າຍວ່າໃສ່ມາຊ່ວຍນ້ອງ. ແລ້ວສອງກະສອບ. ຕົວນີ້ມັນເປັນຕົວນ້ອຍ ໃສ່ຕົວນັ້ນ ອັນນີ້ແລ້ວກໍເອົາມາໃສ່ຢູ່ນີ້ ອັນນີ້ມັນໃຫຍ່ກວ່າ. ຕົວນີ້ບໍ່? ໂດຍ ໃສ່ຢູ່ນີ້. ແຖວສອງບໍ່ຕົວນີ້? ໂດຍ. ເສັດຮຽບຮ້ອຍພີ່ນ້ອງເອີຍ. ພີ່ນ້ອງເອີຍ ເສັດຮຽບຮ້ອຍພີ່ນ້ອງ ເພາະວ່າໃສ່ແກບໃຫ້ນ້ອງເພິ່ນກໍເສັດຮຽບຮ້ອຍ ແລ້ວກໍຈັກໜ່ອຍຈູດກັບນ້ອງເພິ່ນ ຊຶມຄຳບ່າວຊາຍຊິອອກເມືອພີ່ນ້ອງ. ແຕ່ວ່າຕອນນີ້ກໍຄລິບມັນໄດ້ຍາວແລ້ວພີ່ນ້ອງເອີຍ ທາງບ່າວຊາຍກໍຊິໄດ້ຈົບຄລິບໄປກ່ອນກັບນ້ອງເພິ່ນເລີຍ. ຈົນສົບຈືດ ເບິດມື້ມື້ນີ້ ພໍດີເສັດສົມບູນ. ມື້ອື່ນຈັກນ້ອງຊິເຮັດຫຍັງ ຫຼືວ່າ ຈູດແລ້ວກໍໄວ້ໃຫ້ມັນເຢັນກ່ອນ ພຸ້ນແຫຼະຈັ່ງຊິໄດ້ປູກ. ເພາະວ່າມັນຍັງບໍ່ທັນໄດ້ ບ່າວຊາຍກໍຍັງບໍ່ທັນຮູ້ວ່າຊິອອກໄປໃສພຸ້ນແຫຼ້ວ. ໂດຍ ມື້ອື່ນມີແຕ່ວ່າລໍລຸ້ນກັນ ບາງທີບ່າວຊາຍຊິເຂົ້າມາຫານ້ອງ. ໂດຍ ອ່ະ ພີ່ນ້ອງເອີຍ ຊິໄດ້ຈົບຄລິບໄປກ່ອນເດີພີ່ນ້ອງ ເພາະວ່າຄລິບມັນກໍໄດ້ຍາວແລ້ວ. ກໍດຽວຊິຈູດກັບນ້ອງເພິ່ນນີ້ແຫຼະ ເພາະວ່າຍັງໜ້ອຍດຽວພີ່ນ້ອງ ຈູດແລ້ວກໍປະເລີຍ. ໂດຍ ເຫຼືອແຕ່ຈູດ ເຫຼືອແຕ່ຈູດອັນດຽວນີ້ແຫຼະພີ່ນ້ອງ ອັນນັ້ນແລ້ວເບິດແລ້ວ. ບ່າວຊາຍມື້ນີ້ທຸ່ມເທແຮງຂະໜາດ. ອ້າວ ກ່ອນອື່ນກໍກາບຂອບໃຈພໍ່ແມ່ FC ເບິດສູ່ຄົນເດີ ທີ່ເຂົ້າມາເປັນກຳລັງໃຈໃຫ້ບ່າວຊາຍ ແລະກໍນ້ອງບຸດສະບາ. ກໍຂໍໃຫ້ພໍ່ແມ່ FC ທຸກທ່ານຈົ່ງມີແຕ່ຄວາມສຸກຄວາມຈະເລີນ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ໃຫ້ໄດ້ດັ່ງປາດຖະໜາ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ໃຫ້ລ່ຳໃຫ້ລວຍ ເຮັງໆ ປັງໆ ຍິ່ງຂຶ້ນໄປເດີ ພໍ່ແມ່ FC ເບິດສູ່ຄົນ. ພົບພໍ້ກັນໃໝ່ຄລິບໜ້າ ຄລິບນີ້ບ່າວຊາຍກັບນ້ອງບຸດສະບາຂໍຕົວລາໄປກ່ອນ ພໍ້ກັນໃໝ່ຄລິບໜ້າເດີ. ຄລິບນີ້ຂໍກ່າວຄຳວ່າ ສະບາຍດີ ສະບາຍດີ ບາຍບາຍ.